ບໍ່ມີທຳມະນີ້ຂ້າຕົວຕາຍ. ມີຫຼາຍຄົນນີ້ແມ່ນມີກຳໄລໃນການສ້າງບໍລິສັດ ປີລະ 400-500 ລ້ານບາດ. ມາມື້ໜຶ່ງຫັ້ນ ບໍລິສັດຂອງເຂົາຍຸບລົງໄປ ຖືກຍຸບເນາະ. ບາດບໍລິສັດຖືກຍຸບແລ້ວເປັນຈັ່ງໃດບາດນີ້? ຢູ່ບໍ່ໄດ້ແລ້ວ ມັນຢູ່ບໍ່ໄດ້ ເສຍໜ້າເສຍຕາ ເສຍຍົດເສຍກຽດເບິດ. ຕົກລົງແລ້ວແມ່ນຂ້າຕົວຕາຍ ໜີບັນຫາ ໂດຍບໍ່ມີທຳມະປະຄັບປະຄອງຈິດໃຈ ບໍ່ມີສະຕິສຳປະຊັນຍະຮູ້ໂຕ. ເພາະນັ້ນແລ້ວມັນເປັນບາບອັນໃຫຍ່ສຳລັບບຸກຄົນຄົນນັ້ນ ແລະ ຈະບໍ່ມີໂອກາດທີ່ໄດ້ສ້າງປະໂຫຍດສ້າງບຸນອີກຕໍ່ໄປ. ໄປແລ້ວກໍໄປຕົກນະລົກກ່ອນໂລດ. ບາງຄົນນີ້ທຸກໃນການທຳງານ ການເຮັດວຽກ ເຮັດວຽກໜັກກໍທຸກ ເຮັດວຽກໜັກກໍທຸກ. ແມ່ອອກນັ່ງຟັງເທດນີ້ເມື່ອຍຂາກໍທຸກເດ້ບັດນີ້ນະ. ເອົາເມື່ອຍ ໂອ້ຍ ປວດຂາເດ້ ຊິພິກກໍຢາກອາຍຄູບາເດ້ບັດນີ້ເດ້. ອັນນີ້ກໍທຸກຄືກັນ. ເພາະນັ້ນແລ້ວ ທຸກມັນມີຢູ່ທຸກໂອກາດທຸກເວລາ. ອາຈານເທດກໍທຸກຄືກັນ. ທຸກບ່ອນໃດ ບາງເທື່ອແມ່ອອກລົມກັນ ຢ້ານແມ່ອອກບໍ່ໄດ້ຍິນໃນຄຳຈາຕົວນັ້ນ ຢ້ານແມ່ອອກບໍ່ໄດ້ຍິນກໍທຸກຄືກັນເດ້. ມັນມີທຸກສູ່ໝ່ອງເດີແມ່ອອກເດີ. ແມ່ອອກຟັງເທດບໍ່ເຂົ້າໃຈ ຟັງເທດອາຈານບໍ່ເຂົ້າໃຈກໍທຸກນະ. ມີຄົນເວົ້າຂຶ້ນແຊກອາຈານ ອາຈານກໍທຸກຄືກັນ. ອັນນັ້ນວ່າມັນມີຄວາມທຸກຫຼາຍ. ບຸກຄົນທຳງານ ການງານຕ່າງໆນີ້ມັນໜັກມັນໜ່ວງ ອັນນີ້ກໍທຸກ ທຸກ. ມີຄົນຖາມວ່າ ຂ້ານ້ອຍນີ້ເຮັດວຽກນີ້ມັນມີຄົນຮ່ວມງານຫັ້ນ ມັນບໍ່ເຂົ້າຫູເຂົ້າຕາ ມັນຂັດເຄືອງກັນນະ. ເຫັນແຕ່ເກີບກໍບໍ່ໄດ້ ໃຈຮ້າຍເຂົາໂລດວ່າຊັ້ນ. ເຫັນເກີບນີ້ ມັນມາໃຫ້ແຕ່ເນາະ ເກີບມັນນີ້ມາຈອດຢູ່ນີ້ວ່າ ເຫັນເກີບກໍຜິດໃຈ. ມັນຂຶ້ນຢູ່ໃສແມ່ອອກ? ຄັນມີຄວາມທຸກແບບນີ້ ມັນຂຶ້ນຢູ່ກັບໂຕເຮົາ. ຄັນໂຕເຮົາ ຄັນເຂົາມາເຮັດກີດຂວາງຫູຂວາງຕາເຮົານີ້ ຄັນໃຈເຮົາເດັດດ່ຽວ ເປັນໜຶ່ງໃນໃຈນີ້ ເຮົາເປັນພະເອກຜູ້ດຽວ. ເຮົາເປັນພະເອກ ເຮົາຕ້ອງປ່ອຍວາງ ເຮົາຕ້ອງໃຫ້ອະໄພ ເຮົາຕ້ອງເຫັນເພື່ອນມະນຸດຮ່ວມໂລກນຳກັນນີ້ ເກີດແກ່ເຈັບຕາຍນີ້ ເປັນເພື່ອນມະນຸດນຳກັນ. ຜູ້ໃດມີທຳມະໃນໃຈນີ້ຊິຍິ້ມສຳບາຍ. ບາງຄົນນີ້ດ່າເດ້ ເຈົ້ານາຍບາງຄົນນີ້ດ່າ ດ່າຈົນແບບເຮົາທົນບໍ່ໄຫວ. ຄູບາອາຈານຄືກັນ ອາຈານບາງອົງນີ້ກໍຖືກ ເພິ່ນກໍດ່າເຮົາຄືກັນ. ເພາະນັ້ນ ສ່ວນໂຕຂອງຄູບານີ້ຖືກດ່າມາຫຼາຍເນາະ ດ່າຫຼາຍ. ເພາະນັ້ນແລ້ວ ຄັນແມ່ນໃຈເຮົາໜັກແໜ້ນ ໃຈເຮົານີ້ໝັ້ນຄົງ ມີທຳມະ ມີສະຕິໃນໃຈນີ້ ບໍ່ຫຼົງຜິດທີ່ຈະກະທຳຮ້າຍເຂົາ ບໍ່ຫຼົງຜິດທີ່ຈະຕອບໂຕ້ເຂົານີ້ ເຮົາຊິເປັນຜູ້ຊະນະ. ເພິ່ນວ່າແພ້ເປັນພະ ຊະນະເປັນມານ ເພິ່ນວ່າ. ຄັນຊະນະໃຈຕົນເອງຫັ້ນ ເປັນທັງພະ ແລ້ວກໍເປັນທັງພໍ່ພະແມ່ພະຢູ່ໃນໃຈ ເປັນພະຢູ່ໃນໃຈຂອງຜູ້ນັ້ນເນາະ ເພາະວ່າເຮົາຊະນະດ້ວຍໃຈເຮົາເອງ. ຊະນະທັງໝົດທັງປວງນີ້ບໍ່ສູ້ຊະນະໃຈຂອງຕົນເອງ. ຜູ້ໃດຄົນໄທໃຕ້ເນາະ ຍົກມືຂຶ້ນເບິ່ງດູ. ໄທໃຕ້ ໂອ້ ມີຢູ່ຫວາໄທໃຕ້? ອາຈານນີ້ຢູ່ເມືອງມຸນ ເມືອງມຸນ ເມືອງມຸນຕະປະໂມກ. ອັນບໍ່ຄ່ອຍໄດ້ເວົ້າ ບໍ່ຄ່ອຍໄດ້ເວົ້າໃຕ້ ໄປແລ້ວມັນບໍ່ມີຄົນເວົ້າໃຕ້ນຳ ມັນໄປນຳເຂົາເລີຍນະ ສຳນຽງນະ. ຄົນໄທໃຕ້ນີ້ກິນເຝີຢູ່ບ້ານຜາຍເນາະ ກິນເຝີຢູ່ບ້ານຜາຍ ເອົາແຟັບມາໃສ່ວ່າແຕ່ແປ້ງນົວ ແລ້ວແມ່ນແຟັບວ່າຊັ້ນ. ບັດເອົາແຟັບໃສ່ແລ້ວມັນກໍເປັນຟອງຂຶ້ນບັດນີ້. ໂອ້ຍເນາະ ຄົນໄທໃຕ້ວ່າ ພື້ນໆ ໄພໆ ບາງຄົນກໍໄດ້. ເອົ້າ ເປັນສຳນຽງຂອງແຕ່ລະສະຖານທີ່ນະ ມັນກໍບໍ່ຄືກັນ. ເພາະນັ້ນແລ້ວກໍຂໍອະນຸໂມທະນາບຸນກັບອອກຕົນຍາດໂຍມສູ່ຜູ້ສູ່ຄົນເດີ ທີ່ໄດ້ມາເຮັດບຸນເຮັດທານໃນມື້ນີ້ ຖືວ່າເປັນບຸນເປັນກຸສົນສູ່ທຸກທ່ານ. ມີຂໍແຫຼ່ມາໜ້ອຍໜຶ່ງ ແຫຼ່ໜ້ອຍໜຶ່ງເນາະ. ແຫຼ່ຫຼາຍໆກໍໄດ້. ແຫຼ່ຫຼາຍໆກໍໄດ້. ຖາມກ່ອນ ຜູ້ໃດເຄີຍໄປຟັງຢູ່ວັດແດ່? ປະຕູນີ້ເຄີຍໄປ ນັ້ນນະ ຜູ້ໜຶ່ງ ສາມສີ່ຄົນ. ໂອ້ ຄືຫ່າງໄກວັດແທ້ເນາະ ແມ່ນເນາະ. ອາຈານຊິໄດ້ກັບແລ້ວເດ້ ວັນທີ 30 ກໍແມ່ນບິນກັບແລ້ວນະ. ຂຶ້ນເຄື່ອງບິນຫັ້ນລະ ບໍ່ໄດ້ບິນດອກ ບໍ່ມີປີກປານນັ້ນດອກ. ວັນນີ້ ອ້າວ ຢ້ານລືມເນາະ ບອກໄປກ່ອນວ່າວັນທີ 28 ນີ້ມີຕັກບາດອອກພັນສາ ແລະ ມີການເທດພະເວດສາທິດໃຫ້ແມ່ອອກແມ່ຕົນໄດ້ຟັງປະມານ 2 ຊົ່ວໂມງໂດຍປະມານ. ເທດພະເວດປະຍຸກແຫຼແດ່ເນາະ ແລ້ວກະທຳນອງງື່ມແດ່. ໃຜຢາກຟັງເທດມັດທີຫຍັງກໍໄປຕຽມກັນເທດໄປເດີ ໄປຕຽມກັນເທດ. ເພິ່ນກະມີກັນຫຼອນກັນຫຍັງກະເຮັດໄປກະໄດ້ເນາະ ຕາມສັດທາຂອງເຮົາ. ອ້າວ ຟັງແຫຼເດີ ວັນນີ້ເດີ. ບັດນີ້ ເປັນໃດ ມ່ວນຢູ່ບໍ່? ສະຫຼັວສະຫຼັວແລ້ວ ແສງສຸລິລາມໂລກ ສາສິງຍົວລະຍາດຍ້າຍ ເມືອຫ້ອງຮ່ວມຫໍແລນອນ ມົວມືດກຸ້ມກະເໝືອນໝອກໂຫຍຫ້ຳ ຄິດເມື່ອເສວ່າເຮົາຄອຍສະຖາສະຖຽນໝັ້ນ ອັນວ່າເລີງເລີງແລ້ວ ຫຼັບໄຫຼບໍ່ຮູ້ຕື່ນ ທຸກທີ່ທ້ອງກະຕາຍມ້ວຍວ່າລັງການ ທຽມດັ່ງສູນໃສ່ແລ້ວກະມາມົວເມົາມືດ ຕົກຕ່ຳຄ່ອຍກະຄືນເຂົ້າຄອບຄອງ ຈັນແຈ່ມແລ້ວ ແລ້ວກະລາວດັບຫາຍ ຊີວິດຂອງຄົນເຮົາກະດັ່ງດຽວໂດຍອ້າງ ບໍ່ຮ່ອນຄົງທົນຄ້າງ ບໍ່ພໍຄາວແລ້ວກະປ່ຽນ ສຸກທຸກມີຂະໝອດໃຫ້ ກະມົວມືດຈະມືດມຸງ ໂລກມະນຸດນີ້ແສນຫຍຸ້ງ ເກີດແລ້ວລາວຕາຍໄປ ອຸປະມາຄືຄວັນໄຟທີ່ຢູ່ເຕົາຫຸງຕົ້ມ ໜ້ອຍກະລົມຜ່ານຕ້ອງ ພັດຫາຍໄປໃນອາກາດ ຊາດມະນຸດກະດັ່ງນັ້ນ ບັດຂັນມ້າງຊີບສະຫຼາຍ ອັນຄວາມຕາຍວ່ານັ້ນເປັນຂອງທ່ຽງຄົງທົນ ຄົນບໍ່ຕາຍບໍ່ມີເລີຍ ດັ່ງລະເຫີຍຄວັນຟຸງ ຊິຍົດສູງເນາະທຽມຟ້າ ເປັນລາຊາຫຼືເຈົ້າທ່ານ ກະທັງຊຸມຂໍທານ ພວກຍາຈົກເນາະ ທຸກໄຫ້ກໍຕາຍລຽບ ເຈົ້າດັ່ງກັນ ໂອ້ຍ ໂອ້ພໍ່ເອີຍ ແມ່ເອີຍ ລໍໃຫ້ແກ່ໃຫ້ເຖົ້າຈັ່ງເຂົ້າວັດກະທຳດີ ລໍໃຫ້ແກ່ ລໍໃຫ້ເຖົ້າຈັ່ງເຂົ້າວັດກະທຳດີ ຫານເທື່ອຕາຍເປັນຜີກ່ອນສະລາງກະເລີຍແລ້ວ ຊິໃຫ້ເຮັດຫຍັງແລ້ວ ແນວສັງຂານບໍ່ຄົງທີ່ ໂອ້ຍ ການທີ່ສ້າງຄວາມດີ ບໍ່ຄວນເລືອກແກ່ເຖົ້າຂະເຫຍົານ້ອຍໜຸ່ມຂານ້ອງ ເພິ່ນວ່າມີໂອກາດແລ້ວຈະຕ້ອງລີບເລັ່ງຢ່າດູດາຍ ດຽວຕະຫຼາດກະຊິວາຍ ຢ່າສັດທາແຕ່ຄວາມເວົ້າ ອີກສາຍບົວກະຊິເນົ່າ ບໍ່ທັນເຂົ້າຜູ້ຄົນອື່ນ ຕື່ນແຕ່ເດິກລຸກແຕ່ເຊົ້າຕົວນອນ ຈັ່ງແມ່ນຂອງນາ ແລ້ວບາດນີ້ກໍຊິໄດ້ອວຍເລົ່າແຖມພອນໃຫ້ແກ່ສັດທາໂຍມຜູ້ທີ່ມາວັນນີ້ ຈະມາທຳບຸນວັນນີ້ໃຫ້ສຸຂີໃສຊອງ ເນື້ອໃຫ້ນຽນດັ່ງແປ້ງຂາວ ດ້ວນມາຊ່ວຍກັນ ແມ່ນວ່າປາດຖະໜາສິ່ງໃດ ຂໍໃຫ້ໄດ້ດອກສິ່ງນັ້ນ ໃຫ້ສົມດັ່ງມະໂນລົດເດີໂຍມເດີ. ສິ່ງປາກົດໃນເມືອງຄົນ ຢ່າທຸກຈົນນັກເງິນໃຊ້ ໃຜ ພ້ສະໄໝລືສອຍພອຍນີນ ຫອຍສາງ ປາດຖະໜາສິ່ງໃດ ຂໍໃຫ້ໄດ້ດອກສິ່ງນັ້ນ ສົມດັ່ງມະໂນ ສາທຸ. ຄັນຢາກຟັງຫຼາຍກວ່ານີ້ ຄັນຢາກຟັງຫຼາຍກວ່ານີ້ ກໍໄປຟັງຢູ່ວັດເດີ ມື້ນັ້ນເດີ. ເອົ້າ ຂອບອົກຂອບໃຈ ຈະເລີນສຸກຈະເລີນທຳ ອອກຕົນຍາດໂຍມສູ່ຜູ້ສູ່ຄົນ. ການສະແດງພະທຳມະເທດສະໜາໃນວັນນີ້ ຄັນແມ່ນເທດຫຼາຍ ເວລາກໍໜ້ອຍ ຄັນແມ່ນເທດໜ້ອຍກໍບໍ່ເຂົ້າໃຈຫຼາຍ. ນັ້ນແລ້ວກໍຖືຕາມໂອກາດຕາມເວລາຂອງພວກເຮົາທຸກຄົນທຸກທ່ານ. ການທີ່ມາເຮັດບຸນໃນມື້ນີ້ກໍຖືວ່າສ້າງຄວາມສະໝານສາມັກຄີຂອງອອກຕົນຍາດໂຍມສາທຸຊົນທຸກຄົນທຸກທ່ານ ເປັນການສາມັກຄີ ຄວາມເປັນລາວ ສ້າງສັນນະ ຕ້ອນໂຮມປະເພນີວັດທະນະທຳ ໂດຍການນຳຂອງທ່ານສີສະຫວັນ ແລ້ວກໍທ່ານສັກດາ ພ້ອມດ້ວຍຄະນະເນາະ ທີ່ວ່າຈັດສະມາຄົມຂຶ້ນມານີ້ ເພື່ອຫຍັງວ່າຊັ້ນ? ເພື່ອດູແລອອກຕົນຍາດໂຍມ ເພື່ອດູແລຄົນລາວເຮົາທົ່ວໄປນະ ມີຫຍັງໃຫ້ຊ່ອຍກໍສາມາດທີ່ຈະຊ່ອຍໄດ້ ເພື່ອສ້າງຄວາມສາມັກຄີ ເພື່ອສັງສັນພົບປະເນາະ ເວົ້າລົມໂອ້ລົມນະ ອອກຕົນຍາດໂຍມຄົນລາວ ຄົນໄທ. ມັນເປັນການສ້າງຄວາມສາມັກຄີ. ເພິ່ນວ່າຄວາມສາມັກຄີນີ້ມີປະໂຫຍດຫຼາຍຢ່າງ ມີຂອງເລັກໆນ້ອຍໆ ຂອງໃຫຍ່ກໍເຮັດໃຫ້ເປັນຂອງນ້ອຍໄດ້ ງານໃຫຍ່ກໍເຮັດໃຫ້ເປັນງານນ້ອຍໄດ້ ເພາະວ່າຄວາມສາມັກຄີຊ່ອຍເຫຼືອກັນ ຄົນລະໄມ້ຄົນລະມື. ເຄີຍເຫັນອັນນັ້ນບໍ່? ເຄີຍເຫັນມົດຫາມອັນນັ້ນບໍ່? ຫາມຕົວບົ້ງບໍ່ແມ່ອອກ? ມົດຫາມບົ້ງ ຄັນເອົາຫາມໂຕດຽວບໍ່ໄດ້ເດ້ ບົ້ງມັນໂຕໃຫຍ່ ມັນຕ້ອງຫາມຫຼາຍຄົນ. ນັ້ນແລ້ວ ໜັກກໍກາຍເປັນເບົາ. ຄວາມສາມັກຄີນີ້ ສິ່ງອື່ນທັງຫຼາຍນີ້ບໍ່ສາມາດທີ່ຈະເຮັດໃຫ້ເຮົາເພມ້າງໄດ້ ບໍ່ມີຫຍັງທີ່ມາເຮັດໃຫ້ເພມ້າງໄດ້. ຄືກັບໄມ້ເດີ ແມ່ອອກເຫັນໄມ້ອັນນັ້ນບໍ່? ໄມ້ຈິ້ມແຂ້ວນີ້ ຄັນມັນຍາວໜ້ອຍໜຶ່ງເນາະ ໄມ້ຈິ້ມແຂ້ວ ຄັນມີໄມ້ດຽວ ເຮົາຫັກງ່າຍ ຄັນມີຫຼາຍໄມ້ໂຮມກັນຫັ້ນ ຫັກໄດ້ບໍ່ບາດນີ້? ບໍ່ໄດ້. ເພາະນັ້ນມັນເປັນປຶກແຜ່ນ ແຕ່ມັນເປັນຄວາມສາມັກຄີທີ່ດີ. ມີນົກຝູງໜຶ່ງເນາະ ນາຍພານໄປຈັບ ມັນມາກິນອາຫານຢູ່ເປັນກຸ່ມເປັນກ້ອນຢູ່ ເພິ່ນເອົາແຫໄປຫວ່ານປຶບຈັ່ງຊີ້ນະ ບາດນີ້ນົກທຸກໂຕບິນພ້ອມກັນບາດນີ້ ນົກປະມານ 40-50 ໂຕບິນພ້ອມກັນ ບາດບິນພ້ອມກັນແລ້ວແຫໂລດເປີດອອກບາດນີ້ ນົກກໍເລີຍບິນໄປອອກໄປອອກໄປເບິດບາດນີ້. ມາມື້ໜຶ່ງໄດ໋ບາດນີ້ ນົກມາຖຽງກັນໄດ໋ບາດນີ້ ເອີຍ ຄັນບໍ່ມີຂ້ອຍນີ້ແຫບໍ່ຂຶ້ນແນ່ ຄັນບໍ່ມີຂ້ອຍນີ້ແຫບໍ່ຂຶ້ນແນ່ນອນ. ໂອ້ຍ ເຈົ້າຫັ້ນກໍໄດ້ແຕ່ບິນ ຂ້ອຍທັງບິນທັງເມື່ອຍ ຂ້ອຍກໍ ຄັນບໍ່ມີຂ້ອຍ ມັນກໍບໍ່ຂຶ້ນຄືກັນເດ້ແຫ ວ່າຊັ້ນເດ້. ຖຽງກັນໄປຖຽງກັນມາເດ້ບາດນີ້ ມື້ໜ້າມາໄປກິນອີກໝ່ອງນັ້ນນະ ໄປກິນແລ້ວບາດນີ້ ເພິ່ນກໍມາຫວ່ານແຫ ວາບລົງໄປ ບໍ່ມີໃຜບິນບາດນີ້. ເອົາແມ່ ມຶງເກັ່ງ ມຶງບິນແມ່ ເອົາ ເຈົ້າເກັ່ງ ເຈົ້າບິນແມ່ບາດນີ້ ເອົາບິນແມ່ຜູ້ດຽວເຈົ້າ ມາຖຽງກັນບິນເດ້ບາດນີ້. ເອົາໄປເອົາມາແລ້ວ ນາຍພານກໍມາຈັບເອົາເບິດບາດນີ້ ຕາຍເບິດຊຸໂຕ ຍັງວ່າ ບໍ່ໄດ້ມາຖຽງກັນ. ເພາະນັ້ນແລ້ວ ຄັນຄວາມສາມັກຄີແລ້ວ ມັນຊິເປັນປຶກເປັນແຜ່ນ ງານໜັກກໍເປັນເບົາເນາະ ສິ່ງງານນ້ອຍໆກໍໃຫຍ່ເນາະ ທີ່ເຮົາເຮັດໄດ້. ເພາະນັ້ນແລ້ວ ຂໍອະນຸໂມທະນາ ອອກຕົນຍາດໂຍມທີ່ມີຈິດໃຈເຫຼື້ອມໃສໃນພຸດທະສາສະໜາ ໄດ້ມາຮ່ວມບຸນຮ່ວມທານໃນມື້ນີ້. ຂໍອ້າງອີງເອົາຄຸນພະສີລັດຕະນະໄຕ ຈົ່ງມາປົກປ້ອງຄຸ້ມຄອງ ບຳລຸງຮັກສາ ຮັກສາອອກຕົນຍາດໂຍມໃຫ້ໝັ້ນຄົງໃນພຸດທະສາສະໜາ ສຸຂະພາບໃຈ ສຸຂະພາບກາຍແຂງແຮງ ມີຄວາມສຸກຄວາມຈະເລີນ ຄອບຄົວອົບອຸ່ນສຸຜູ້ສຸຄົນທຸກປະການ. ເທດສະໜາປະລິໂຍສາເນ ໃນສະແດງພະທຳມະເທດສະໜາ ຂໍຍຸຕິເວລາແຕ່ພຽງເທົ່ານີ້. ເອວັງກໍມີໂດຍປະການຊະນີ້ແລ. ສາທຸ.